ນ້ອງເພິ່ນ ໂທທັງໄຮ່ນີ້ ໄຫ້ທັງໄຫ້ທັງໂລຂ້ອຍນະ ນ້ອງແມ່ເຖົ້າ ທັງໄຮ່ທັງຫຍັງ ຂ້ອຍນະ ຫຼານລາວຜູ້ໄດ້ຍິນລະໄຫ້ເລີຍ ຊ່ຳນີ້ລະ ອ້າຍໄປປະນະ ຊ່ຳນີ້ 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 ຕອນໄປປະໄດ້ ພໍດີຈື່ຊື່ໆເນາະ ຈື່ມີລືມ ແນ່ຊິນັ້ນລະໝົດຫົນທາງນະເຮີ້ຍ 43 ປີ ຕັ້ງແຕ່ອອກແຕ່ບ້ານລະຂາດການຕິດຕໍ່ເລີຍ ເນາະ ຄິດວ່າລາວເສຍຊີວິດແລ້ວນະ ທາງນີ້ກະເນາະ ຮອດມາເຖິງແລ້ວເດີພີ່ນ້ອງ ອັນນີ້ລະຍາດພີ່ນ້ອງທາງປະເທດອາເມລິກາເນາະ ເພິ່ນໄປຕັ້ງແຕ່ເກີດສົງຄາມແຕ່ກີ້ ເຫຼົ້າຂາວທຸກຄົນ ຮີດຜູ້ໄທເຮົາໄປເລີຍກໍມີເຄີຍຂາດ ຕ້ອນຮັບເຫຼົ້າຂາວພາເຂົ້າ ໄດ ລອງກ່ອນລະທາງນັ້ນນະ ຊິມມັນກ່ອນລະ ໜຽວພີ່ນ້ອງ ເອົາກ່ອນເນາະ ຢູ່ດີມີແຮງ ໂດຍ ຢູ່ດີມີແຮງ ເຮັດ ໂອ້ ພໍ່ດວງບ້ານນາ ໂຕເນາະ ທຸກຄົນເດ້ ເຫັນບໍ່ ອ້າວ ຂອງເງິນອ້າຍຕາມແຮງ. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ທັງຝັ່ງໄທ ແລ້ວກໍຝັ່ງລາວນະທຸກຄົນນະ. ຄລິບວິດີໂອນີ້ ບ່າວໂດງຈະໄປມອບເງິນໃຫ້ກັບຍາດຕິພີ່ນ້ອງທາງເມກາພຸ້ນແຫຼະ ຝາກມາທາງຊ່ອງບ່າວວົງຄົນໄທບ້ານນະທຸກຄົນນະ. ມື້ນີ້ກະໄປນຳບ່າວວົງນະທຸກຄົນ ໄປນຳເພິ່ນນະ. ເຊິ່ງຍາດຕິພີ່ນ້ອງເພິ່ນນີ້ຈາກໄປຕັ້ງແຕ່ອາຍຸຍັງນ້ອຍໆນະທຸກຄົນ ຈາກກັນໄປເປັນອ້າຍຂອງແມ່ ເພິ່ນກະໄປຕັ້ງແຕ່ນ້ອຍໆພຸ້ນແຫຼະ ຈົນ 40 ປາຍປີນະທຸກຄົນ ເຮົາກະຈື່ມີຄັກປານເລີນະ ປະມານນັ້ນນະ. ແລະເພິ່ນ ບ່າວວົງນະມາຕາມຫາ ລະພົບພໍ້ແລ້ວຍາດຕິພີ່ນ້ອງ ແລ້ວກະມື້ນີ້ນະເພິ່ນນະຝາກເງິນມາປະມານ 500 ໂດລານະທຸກຄົນ. ດຽວໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດ ທຸກຄົນນະ. ຫຼານເອົາຫຼານ ຫຼານເອົາຫຼານ ບໍ່ທັນໄດ້ດຳນາບໍ່ຊິຈັກອະ ກິນດູນໃສ່ອູ້ ບໍ່ທັນໄດ້ດຳ ຍັງບໍ່ໄດ້ດຳໄຮ່ດຳນາ ມີໄດ້ຝົນນີ້ລະ ເຂົາໄດ້ນ້ຳພາຍ ເຂົາດຳຢູ່ ສານຄອງບໍ່ນີ້ນະ ສານຄອງ ເຮັດໃຫຍ່ແທ້ເນາະ. ນີ້ແຫຼະພີ່ນ້ອງ ອັນປະເທດອາເມລິການະ ພໍສວຍນະພີ່ນ້ອງເນາະ ເພິ່ນກະຖືວ່າເຮົາກະບໍ່ໄດ້ມາອັບເດດເລີຍ ແຕ່ເພິ່ນກະຫາຍໜ້າຫາຍຕາໄປ ເນື່ອງຈາກວ່າຕິດພາລະກິດເນາະ ກະບໍ່ໄດ້ມາເລີຍ ເຫັນຕາມຫາພີ່ນ້ອງມາເຈີກັນ ແລ້ວກະມື້ນີ້ກະໄດ້ໂອກາດດີເນາະ ທີ່ໄດ້ ເພິ່ນຝາກເງິນມາຜ່ານບັນຊີ ບ່າວວົງຄົນໄທບ້ານເນາະ ກະເຮັດໃຫ້ໄດ້ເດີນທາງມາອີກຄັ້ງນະ ມາມອບເງິນໃຫ້ລາວຈຳນວນ 500 ໂດລາເນາະ ແຕ່ວ່າມັນເອົາມາບໍ່ໄດ້ ແຖວຈຸດຊຸມເມືອງວັງມັນບໍ່ມີ ຈຳເປັນໄດ້ແຕກເງິນກີບມາເຮີນະ ເງິນມີຈຳນວນຢູ່ 10,850,000 ກີບເນາະ ຕາມບິນກະມີ ມີຫຼັກຖານຢູ່ພີ່ນ້ອງເອີຍ. ແລ້ວເຮົາກໍວ່າຊິບໍ່ເອົານຳຈັກກີບ ແລ້ວບໍ່ເອົານຳເດີພໍ່ເດີ ບໍ່ໄດ້ວ່າຫຍັງດອກ ເພິ່ນວ່າບໍ່ໄດ້ເດີວ່າ ເພິ່ນໃຫ້ຕ່າງຫາກແລ້ວ 50 ໂດລາ ເຮົາໃຫ້ 50 ໂດລາກັບລ້ານໜຶ່ງ ປີດອມແລ້ວ ນ້ອງມາຮອດ ເປັນໄອ້ດຳເພິ່ນເຮົາພຸ້ນແຫຼະເນາະ ໄອ້ດຳຢູ່ເຮືອນເພິ່ນ ຢູ່ເຮືອນເພິ່ນ ແມ່ນເພິ່ນໄປຫາຫຼານແລ້ວບໍ່? ໂອ້ ໄປຫາກິນບໍ່? ເຈົ້າເປັນເຂີຍບໍ່ ຫຼືເປັນນ້ອງ? ນີ້ແຫຼະເຮືອນລາວ ເປັນນ້ອງເຂີຍ ນ້ອງເຂີຍເນາະ ເປັນອາເມລິກາ ຖືວ່າບໍ່ໄດ້ຕິດຕໍ່ກັນ 43 ປີເນາະ ແຕ່ວ່າມາທຳອິດແລ້ວກໍ ໂອ້ ຕື່ນຕັນໃຈນຳຊຸລາວໄດ້ໄຫ້ ນ້ອງເພິ່ນ ໂທທັງໄຫ້ນີ້ ໄຫ້ທັງໄຫ້ທັງໂລຂ້ອຍນະ ນ້ອງແມ່ເຖົ້າ ທັງໄຫ້ທັງຫຍັງ ຂ້ອຍນະ ຫຼານລາວຜູ້ໄດ້ຍິນລະໄຫ້ເລີຍ ຊ່ຳນີ້ລະ ອ້າຍໄປປະນະ ຊ່ຳນີ້ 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 ຕອນໄປປະໄດ້ ພໍດີຈື່ຊື່ໆເນາະ ຈື່ມີລືມ ຈື່ຊິບໍ່ລືມເນາະ ຫາມີລືມ ອາຍໆຢູ່ ນີ້ແຫຼະຍ້ອນຄວາມຄິດຮອດຄິດເຖິງ ພີ່ນ້ອງທັງພາຍໃນ ແລະ ຕ່າງປະເທດນັ້ນໄດ້ມາເຫັນ ມາເບິ່ງມາຊົມ ກະຫຼາຍເນາະ ຮະ ເຊີນຸ່ງກະໄດ້ ບໍ່ນຸ່ງກະໄດ້ ມັນຮ້ອນ ບໍ່ເປັນຫຍັງດອກເຈົ້າເຊີ ດີອົກດີໃຈ ຂ້ອຍກະດີຈົນ ຈູບປະຈັບຈີພີ່ນ້ອງຄົນຂວາເຮີ ຂ້ອຍກະດີ ດີອົກດີໃຈ ລາວກະໝົດທາງແລ້ວໃດ ຕິດຕາມອັນ ຕິດຕໍ່ຫາຢູທູບເບີຫຼາຍໆຄົນກະບໍ່ສາມາດໄປໄດ້ ວ່າມັນໄກ ວ່າບ້ານທ່າແຂນ ກະຈຳເປັນ ນັ້ນໃດ ຈຳເປັນຈັກແນ່ຊິນັ້ນລະໝົດຫົນທາງນະເຮີ້ຍ 43 ປີ ຕັ້ງແຕ່ອອກແຕ່ບ້ານລະຂາດການຕິດຕໍ່ເລີຍ ເນາະ ຄິດວ່າລາວເສຍຊີວິດແລ້ວນະ ທາງນີ້ກະເນາະ ໄປຕັ້ງແຕ່ປີອັນນັ້ນພຸ້ນບໍ່ 1900 ພຸ້ນບໍ່ ແຕ່ປາງສົງຄາມຢຸດ ປາງສົງຄາມຢຸດ ປະມານ 1970 ປະມານ 75 76 ເນາະ ແຖວນັ້ນ 76 77 ປະມານນີ້ແຫຼະ. ອ້າຍໄປໄດ້ ໄປແນ່ປີນີ້ກະຊ້ຳປີໜ້າມາກະເຮົາຢູ່ບ້ານນີ້. ອໍ ລູກຫ້າມຢູ່. ອໍ ອໍ ອໍ. ກໍບໍ່ໄດ້ກັບມາ ລາວກໍເຖົ້າແລ້ວ ລາວວ່າບໍ່ສາມາດມາໄດ້ເນາະ ບາງທີນ້ອງຫຼາຍຄົນກະຖາມໃນນັ້ນແນວນີ້ເນາະ ເປັນຫຍັງຄືບໍ່ມາຢ້ຽມມາຢາມ ເຮັດໃດທາງນັ້ນກໍມີຄອບມີຄົວເນາະ. ອີກຢ່າງການໃຊ້ຈ່າຍມັນກໍຫຼາຍ ບໍ່ຕິແຫຼະເນາະ. ໄປຊິເລີແຫຼະ ລຸງນະ ມອບເງິນໃຫ້ໄດ້ບາດນີ້ ບໍ່ເວົ້າຫຼາຍເດ້. ຈະໄດ້ຍັງໂທຫາລາວ. ເພິ່ນວ່ານີ້ກະແອ່ນ ໂທແອ່ນເດຄູ່ມື້ເນາະ. ແອ່ນເດຄູ່ມື້ ເຈົ້າ ແຕ່ເຈົ້າຕິດຕໍ່ ເພິ່ນຝາກມານະ ເພິ່ນວ່າ ພາກັນໃຫ້ເຂົາປັນເດ ວ່າແລ້ວແຕ່ຊຸມລາວນະ ເຮັດແລ້ວກໍເຈົ້າລົມກັນວ່າ ເພາະວ່າໄດ້ຢູ່ເດ້. ໄປ ປັນກັນ ປັນໃຫ້ລູກຫຼານ ອັນນີ້ແຫຼະ ເພິ່ນວ່າຊື້ນຸ່ງເຄື່ອງເຮົາໂຮງຮຽນ. ແມ່ນ. ອັນນີ້ແມ່ນລູກຫຼານເພິ່ນເນາະນີ້ນະ. ລູກຫຼານນັ້ນ ອັນເພິ່ນເຮີແທ້ເຮີອີ່ໂຕໃຫຍ່ນັ້ນ. ຜູ້ນີ້ບໍ່? ຜູ້ໃດ ຜູ້ໃດບໍ່ນັ້ນນະ ຜູ້ນີ້ບໍ່? ຜູ້ນີ້ວ່າເປັນອັນນັ້ນນະ ແບບລັກສະນະ ຮູ້ຈັກຢູ່ບໍ່ແຖວມານີ້ກະ? ຈັກ. ຊື່ໃນເລີນີ້ນະ? ໜູແດງ. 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 ລູກກົກເຈົ້າບໍ່? ໜູຫຼານ. ຫຼານ ເປັນຫຼານແລ້ວ. ລູກສາວກົກ. ອັນນີ້ຫຼານ. ມັນເປັນໃນເລີຂອງປາຍສາເຫດນະວ່າ ເຊັ່ນວ່າ ຂໍອະນຸຍາດ ບ້າໝູບໍ່ ວ່າລາວວ່າ ມັນຢູ່ນັ້ນນະ ຈັງດີໆ ເຮົາລະບີບເອົາເລີຍ ເອົາດີ ແນວນັ້ນ. ມັນເປັນ ອັນເປັນຊ່ອງເບີຊັກນັ້ນເຖີ ບໍ່ຮູ້ວ່າເປັນຫຍັງເນາະ ແຕ່ລະກໍມີສະຕິຢູ່ນີ້ເນາະ. ທຳມະດາ ຮຽນຫ້ອງເລີຍລະ. ຈົບ ປ.5 ຫ້ອງ ປ.5 ເນາະ. ອັນນັ້ນແຫຼະ ອັນເພິ່ນຢາກຝາກເງິນມາເຮີນະ ເພິ່ນເຮີຫຼານເພິ່ນໄປມອບ ລາວກໍຈະເຮີຢູ່ແລ້ວເນາະ ຊ່ວງໜຶ່ງພັດມັນຍະ ມັນຖອນເງິນບໍ່ໄດ້ແລ້ວນະ ກໍເລີຍບໍ່ສາມາດນັ້ນໄດ້ເນາະ. ອ່ະ ບາດນີ້ກໍຊິບໍ່ເວົ້າຫຼາຍຢ່າຫ່າງນະ ຊິມອບເງິນໃຫ້ລາວກ່ອນພີ່ນ້ອງ ແລ້ວຈັ່ງວ່າກັນໃໝ່ເນາະ. ເຈົ້າ. ນີ້ມານັ່ງຢູ່ນຳກັນນີ້ ໄປ ເອົາຢູ່ໂລດລູກຫຼານ ພີ່ນ້ອງລາວກໍມາບໍ່ທັນໄດ້ໝົດດອກພີ່ນ້ອງ ແຕ່ວ່າມັນມີກະຕ່າງໜ້າໃຫ້ເນາະ ຊິມອບເງິນໃຫ້ອີ່ປ້າກັບອີ່ລຸງນີ້ແຫຼະ ຜູ້ເຍີກວ່າໝູ່ນີ້ແຫຼະເນາະ ປ້າເຕງກັບອີ່ລຸງນີ້ເນາະ ມາຮອດມາເຖິງເລີຍນະ ເດີນທາງກໍ 30 ປາຍກິໂລ ກໍຊົ່ວໂມງດຽວໜຶ່ງ ເພິ່ນເຮັດທາງດີເລີຍເນາະ. ທາງດີ. ເຮົາກໍລັດມາທາງນີ້ ບໍ່ໄດ້ເຂົ້າບ້ານນາໂມໂພນຄຳເລີຍໄດ໋ ລັດມາທາງນີ້ເລີຍ. ມັນທາງສະບາຍ ເຂົາຖົມຫອມນີ້ເດ້ ໂຮຍນາໂມນະ. ລັດມາເມືອງຫາງນີ້. ແມ່ນ. ອ່ະ ດຽວຊິມອບເງິນໃຫ້ລາວພີ່ນ້ອງເອີຍເນາະ. ປ້າ ຜູ້ໜຶ່ງສູງຜູ້ໜຶ່ງຕ່ຳ ມັນມີຂ້າງແບບນີ້. ໄດ້ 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 ຢູ່ ໄດ້ຢູ່. ເຫັນບໍ່? ໂຕນີ້ນະ ໂຕປາຍມັນ 850,000 ນະນີ້. ອ່ະ ໂຕນີ້ ອ່ະ ຂອບໃຈ. ໜຶ່ງ ສອງ ສາມ ຫ້າ ຫົກ 10 600,000 700,000 800,000 850,000 ກີບ. ຕາມຈຳນວນ ນັບເບິ່ງໄດ້ໂຕນີ້ນະ ນັບເບິ່ງກ່ອນ. ໂຕນີ້ນັບເບິ່ງກ່ອນເດີ ແຕ່ວ່າ ຫຼານນັ້ນນະ ແຕ່ເຮົາກໍນັບແລ້ວ ອັນຈຸເຮີກໍນັບແລ້ວ ຄົບນະ. ຢ່າມັນພາດເນາະ ຄັນລະລ້ານ ຢ່າມັນພາດ ນັບເບິ່ງໄດ້. ນີ້ແຫຼະ ມາຮອດມາເຖິງແລ້ວເດີພີ່ນ້ອງ ອັນນີ້ລະຍາດພີ່ນ້ອງທາງປະເທດອາເມລິກາເນາະ ເພິ່ນໄປຕັ້ງແຕ່ເກີດສົງຄາມແຕ່ກີ້ ຄືເວົ້າແຫຼະ ໃຜກໍບໍ່ຢາກໃຫ້ມັນເກີດດອກ ສິ່ງທີ່ມັນເກີດມັນເປັນ ແຕ່ຍ້ອນຄວາມຄິດຮອດ ຍ້ອນເລືອດເນື້ອເຊື້ອໄຂເນາະ ມາ ເພິ່ນກໍຍັງໃຫ້ເປັນສະພານບຸນໃຫ້ຢູ່ ກໍດີມົກດີໃຈຫຼາຍໆ. ລາວຝາກມາໃນຈຳນວນຢູ່ 500 ໂດລາ ໄດ້ຢູ່ 10,850,000 ກີບ ຕາມຈຳນວນເລີຍ. ຄັນມັນຂຶ້ນກວ່ານີ້ ມັນຊິໄດ້ຫຼາຍກວ່ານີ້. ມັນຊິຕົກຢູ່ຮ້ອຍໜຶ່ງ 2,200,000 ພຸ້ນ ມັນບໍ່ໄດ້. ມັນລົງແລ້ວເນາະ. ມັນລົງ ຂຶ້ນມັນລົງແຕ່ລະມື້ ມັນບໍ່ຄືກັນເດ້ ເຣດເງິນອັນນີ້ນະ. ເຣດມັນຂຶ້ນມັນລົງຢູ່ ເຣດ ນີ້ແຫຼະ ເງິນບາດນະເນາະ ເງິນໜ້ອຍລົງເນາະ ເງິນໜ້ອຍລົງ. ບັດນີ້ເພິ່ນຢູ່ຈຸດໆ ວ່າງໆ ກໍຫາຍາກ ເງິນຫຼາຍຍາກເດ້. ແມ່ນລະ. ສະໄໝມີໄດ້ເນາະ. ແມ່ນ ຫາຍາກ. ສະບາຍດີ. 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 ຊື່ໃດເລີນີ້? ມຸກດາ. ອັນນັ້ນໜູແດງ ອັນນີ້ສີຊອຍ ອັນນີ້ແສງເພັດ. ບໍ່ຄືຈະໄປນຳອີ່ລຸງບໍ່? ໃຜຈະໄປນຳອີ່ລຸງນະ ຢູ່ ພໍ່ຕາ. ອັນປະເທດອາເມລິການະ ໃຜຈະໄປບໍ່? ລາວເຮີຖາມເພິ່ນໄດ໋ ເພິ່ນລະ ເລີຊິໄປຊື່ໃດ ຜູ້ດຳໆນີ້ບໍ່? ດຳເກັ່ງນີ້ບໍ່? ຜູ້ນີ້ແຫຼະ ຜູ້ບ່າວອາເມລິກາມັກເດ້ນະ. ນີ້ລະພີ່ນ້ອງເອີຍ ກໍດີໃຈນຳສຸລາຢູ່ເນາະ. ມື້ກ່ອນນະລາວກໍຄັບຂັນ ຖືຊ່ວງວິກິດແດ່ ກໍເລີຍບໍ່ໄດ້ພາກມາ ກໍເຫິງເຕີບ ທີ່ໄດ້ລາວພາກເງິນມານີ້ເນາະ. ໄດ້ພີ່ນ້ອງເອີຍ ມາໃຫ້ພີ່ໃຫ້ນ້ອງ ພໍໃຫ້ກຳລັງໃຈນີ້ແຫຼະ ເຊື້ອສາຍຫຼາຍລ່ອງ ບໍ່ວ່າຈະຢູ່ເຄືອຢູ່ໄກ ຂອບອົກຂອບໃຈ. ຢູ່ດີມີແຮງ ຢູ່ດີມີແຮງຄືກັນ ສູ່ຄົນ ລ່ຳເຮີລວຍ ໂທດມີເຮີຜ່ານ ໝານມີເຮີຄື ແລ້ວກະເຮີວິດພອຍປ່ອຍໂຕໄປ ເຮີຫັງເຮີມີ ແລະ ເພິ່ງພາອາໄສຕໍ່ໄປມື້ໜ້າ. ສາທຸ ຈັບເບັນໄປຊື້ລົດຖີບ. ເຮີຜູ້ນັ້ນເນາະ ຈັບໄວ້ເນາະ. ນັ້ນແຫຼະເປົ້າໝາຍແລ້ວເດ້ ຊື້ໃນເລີກວ່າຜູ້ເປົ້າໝາຍເຮີນະ ໜູແດງ ໜູແດງ ນະ ໜູແດງ. ເພິ່ນເຮີນັ້ນ ເພິ່ນໂທມາກໍເພິ່ນວ່າເຮີໜູແດງເດີ. ເປົ້າໝາຍເພິ່ນເຮີກໍເຮີອັນນີ້ໄດ໋ ກຳມັນພໍ່ເຖົ້າແມ່ເຖົ້າ. ຕິດແລ້ວບໍ່? ສັນຍານແຮງເນາະ ຢູ່ນີ້ເນາະ. ເຂົາມາຮອດແລ້ວ ເຂົາມອບເຮີແລ້ວນີ້ ນີ້ເງິນກໍດີ 10,850,000 ກີບ ເຮົາບໍ່ໄດ້ເອົານຳຈັກກີບເດີ. ວ່າ 10,805,000 ກີບ 50 50 50 ຮອດແລ້ວ. ຮອດເຮືອນຮອດຊານແລ້ວ ຮອດແລ້ວ ນີ້ເຂົາກະ ສະບາຍດີ. ບໍ່ທັນໄດ້ນອນບໍ່ ຫຼືຫາກະຕື່ນນອນນະ? ບໍ່ທັນໄດ້ນອນບໍ່? ວ່າບໍ່ທັນໄດ້ນອນບໍ່ເຈົ້ານະ? ຍັງ ຫາກະ 10 ໂມງໜຶ່ງ. ປາດເຕີ ບ່າຍໂມງກາງຄືນຍັງບໍ່ໄດ້ນອນຢູ່ລາວ ແຕ່ເຮົາໃນ 3 ໂມງແລງແລ້ວນີ້. ແຕ່ຂ້ອຍຫັ້ນຮ້ອນມາຮ້ອນຢູ່ພີ້ນະ ຝົນບໍ່ຕົກ ມັນແຫ້ງແລ້ງປີນີ້ນະ. ມາຮອດມາເຖິງເດີອີ່ພໍ່ເດີ ເຮົາກໍ ໂອ້ຍ ດີໃຈຫຼາຍໆ. ອັນບັດນີ້ແຖວເມືອງວັງນະ ມັນກໍບໍ່ຢາກມີເງິນເນາະ ກໍເຮັດເຮີຫຍຸ້ງຍາກ ໄດ້ຍ້ອນອັນຮ້ານຄ້າແລກປ່ຽນເງິນຕາເຂົາເຈົ້າ. ເຮົາບໍ່ຍາກດອກ ອັນນັ້ນໂຕເສຍນະ ໂຕເຈົ້າເຮີເຮົານະ ເຮົາກໍໄປເສຍເອົາເລີຍ ບໍ່ເປັນຫຍັງ ເຮົາໃຫ້ເຕັມເລີຍ ຊຸມລາວນະ ເຮົາກໍດີໃຈອີ່ຫຼີລໍ ທີ່ໄດ້ມາເຫັນຮອຍຍິ້ມ ຄວາມຄິດຮອດເນາະ ລາວກໍດີໃຈ ເຂົາປາເຕງກໍໄດ້ ເຂົາປາເຕງ ເຂົາອີ່ປ້າຍລຸງລູກຫຼານກໍບໍ່ໄດ້ມາໝົດ ພີ່ນ້ອງກໍມາແຕ່ຈຳນວນໜຶ່ງເນາະ ເພາະວ່າບໍ່ໄດ້ໂທບອກເຂົາ ອັນນີ້ກໍມາກໍ ເພາະວ່າມີແຕ່ບອກເຈົ້າ ໂທບອກເຂົາເດ້. ຮອດແລ້ວເດີ ອີ່ພໍ່ເດີ ພໍ່ຊ່ວຍເດີ. ໂອເຄ ເຈົ້າ ເຈົ້າ ຢູ່ດີມີແຮງ ເຈົ້າ ເຈົ້າ ລົບເນາະ. ຖືວ່າໂທຫາກັນຄູ່ມື້ເລີຍບໍ່? ໂທຄູ່ມື້ ໂທເຊົ້າໂທແລງເລີຍບໍ່? ເປັນຄວາມດີໃຈເນາະ. ແຕ່ຂ້ອຍວ່າມີເປັນແຕ່ໂທ ເປັນຄຸຍ ມີເປັນແຕ່ເວົ້າ ເວົ້າແນວໜຶ່ງແນວໜຶ່ງ ຊິເວົ້າເລີຍເນາະ. ບໍ່ ຜູ້ໃດຊິໄປນຳອີ່ລຸງນີ້? ຮະ ມີບໍ່ຜູ້ຊິໄປອະ? ຍັງໄປບໍ່ ຍ່າໄປນຳພໍ່ຕາບໍ່? ເພິ່ນກໍມີໄປເນາະ ໄປຢູ່ພຸ້ນລະຫາເງິນຫາຄຳໄດ້ ໄປພຸ້ນໄດ້ ໄປຍາກ ໄດ້ເງິນໄດ້ ໄປສະບາຍ ປ່ອຍໄປແລ້ວ. ກໍບໍ່ຍາກປານໃດ ຄັນ ກໍມາບໍ່ ອາຍຸຮອດ 18 ປີແລ້ວ ມັນກໍຊິງ່າຍຢູ່. ງ່າຍນະ ປ່ອຍລູກຊາຍໄປພຸ້ນ ລູກຊາຍຢູ່ແຕ່ໄທພຸ້ນ. ຕ້ອງຫາເງິນໃຫ້ໄດ້ລະດັບ 70-80 ລ້ານພຸ້ນແຫຼະ ຈຶ່ງໄປໄດ້. ພຸ້ນແຫຼະ ກະກຸ້ມຂາຈະເຮີເຂົາມາ. ໂອ້ຍ ໄປພຸ້ນໄດ໋ ຄັນໄປແລ້ວພໍແຮງຊິໄດ້ມາ. 10-20 ປີຢ່າມັນໄປແລ້ວ. ຈັກແລ້ວ ເຂົາຫັກເທົ່າໃດນຳລາວ? 50 ພັນໜຶ່ງ ບໍ່ເອົາ ບໍ່ເອົາ ເຮົາບໍ່ເອົາຢູ່ແລ້ວນະ ບໍ່ເອົາຢູ່ ເຮົາກໍດີໃຈແລ້ວໄດ້ມານີ້. ມັນໄມ່ເອົາ ເພິ່ນໄມ່ເອົາ ບໍ່ໄດ້ເອົານະ. ເຮົາກໍດີໃຈແລ້ວ ດີໃຈລີລໍແລ້ວ ເພິ່ນສະໜັບສະໜູນເລີຍ. ຍັງຮຽນຢູ່ບໍ່ຜູ້ນີ້ນະ ຜູ້ໜູແດງ? ຈົບ ປ.5 ປີນີ້ເດ້ ຊິຂຶ້ນ ມ.1 ແລ້ວເນາະ. ປີນີ້ມາທີ່ ມ.1 ໄປຮຽນຢູ່ເຊເລີ ມ.1 ນະ. ນີ້ນະ ບໍ່ຄືປ້ຳນ້ຳມັນນີ້ນະ ປ້ຳນ້ຳມັນ ມຊ ປາກໂກຍ. ຫ້ອງຮຽນທີ່ເຮົານີ້ຮອດແຕ່ຫ້ອງປະຖົມບໍ່? ຫ້ອງ ປ.5 ປ.6. ປ.5 ປ.5 ເອົ້າ ເປກະເປ ແຕ່ລະດີໃຈຂະໜາດເນາະ ຊິເຈົ້າກະ ແຕ່ເກົ່າເພິ່ນບໍ່ໄດ້ຕິດຕໍ່ຫາກັນ. ໂອ້ຍ ອັນອ້າຍກະເປັນອີ່ໂພເທື່ອໜຶ່ງ ໂພໂທນໜຶ່ງແລ້ວ ອີ່ໂພໂທນສອງລະ ອ້າຍກະດີ. ເຫັນອ້າຍໂດນ ໂອ້ ລົມກັນຄູ່ມື້ນີ້ແຫຼະ ພີ່ນ້ອງ ບໍ່ໄດ້ພໍ້ກັນຕັ້ງ 43 ປີເນາະ ໄດ້ມາເຫັນມາເບິ່ງກັນ ໄປແຕ່ນ້ອຍໆເນາະ. ປ້ານີ້ກໍຈົນຫົວໂອຂາວແລ້ວ ຈະທົ່ມ ນີ້ ຊ່ຳນີ້ນີ້ ຊ່ຳນີ້ ຊ່ຳນີ້ເນາະ ພໍດີຈື່ຊື່ ພໍດີຈື່ຊື່ໆນະ ໂຫຂາວແລ້ວ ຈະໄດ້ເຫັນ ຈັກຊິຊ່ຳເລີໄດ້ຫວາ ເພິ່ນກໍຄິດວ່າຍັງເນາະ ເພິ່ນກໍຄິດວ່າມັນຍັງຫັ້ນແຫຼະ ເພິ່ນກໍໄດ້ ເພິ່ນຄິດໄປທົ່ວທີບຫັ້ນແຫຼະ. ແຕ່ວ່າໄປເບິ່ງໝໍ ໝໍດູໝໍດາວພັດຍັງຢູ່ ຍັງ ນັ້ນແຫຼະມັນມີກຳລັງໃຈນະ. ເທົ່ານັ້ນແຫຼະ. ອັນໄປນາງເທບ ເຂົາເປັນນາງເທບ ກໍໄປຍໍຂັນກະຍັງ ເຂົາວ່າຫາຢູ່ກໍຢູ່ເລິກ ຢູ່ເລິກ ມາແມ່ ຢູ່ເລິກ ມາຫຼິ້ນພີ້ດູ ມາຫຼິ້ນນຳດຽວແນ່ ມາອາຍນັ້ນລະ ນາງເທບນະ ນ້ອງໄປເບິ່ງລະ ເຂົາວ່າຢູ່ເລິກ ນ້ອງຖາມ ພີ່ນ້ອງ ລົມຫາກັນຄູ່ມື້ເລີຍ. ຢູ່ເລິກ ເຂົາວ່າຍັງບໍ່ຕາຍ ແຕ່ວ່າພຸ້ນນະຈະເປັນກາງຄືນເຂົາ ອັນນີ້ນະເປັນກາງເວັນເຮົາ ເຮົາຈະລື່ນ 2 ຊົ່ວໂມງນີ້ ອັນນີ້ນະ 3 ໂມງປາຍ ລາວບ່າຍໂມງປາຍ. ອັນຍັງເອັດກິນເຮີຢູ່ ອ້າຍເອີຍ ຕົ້ມປາ ຕົ້ມປາເຮີກິນຢູ່ ໄດ້ປາມາໄດ້ຊິເລີນນະ ເຮີ້ຍ ເຂົາຊື້ໄປດິນ ຢ້ານວ່າໄປຫາປາແຖວ ບໍ່ໄດ້ໄປ ໄປມັນ ອັນນ້ຳກະປໍນີ້ບໍ່ໄດ້ບໍ່? ພໍໄດ້ກິນຢູ່ ມັນບໍ່ໄດ້ໄປ ບໍ່ໄດ້ໄປ ແຕ່ກໍເອົາໄດ້ວິໄດ້ຫູມີ ເອົາໄດ້ວິ ຂ້າວວິເນາະ ນີ້ແຫຼະ ລູກສາວນະ ລູກສາວກັບລູກເຂີຍນະ ອັນເຂົາພັດມີມາເຊ ທາງເຈົ້າດອງສອງຊັ້ນນະ ພັດມີມາເຊ ມື້ນີ້ນະ ໄປດຸດຊະກ່ອນ ເຮັດໄປເລີຍ ກິນຮີດບໍ່? ດອງນ້ອຍ ພາເຂົ້າເຕັມ ເຮັດຮີດເນາະ. ຍັງເກີດຮີດໜ້ອຍໜຶ່ງ ຂ້າເບະ ແຕ່ເກົ່າວ່າຈະໄປຫາປາລະ. ໂອ້ ພໍໄດ້ກິນເນາະ ຫາຢູ່ຫາກິນກັບບ້ານເຮົາເນາະ ພໍໄດ້ກິນຢູ່ໄດ໋. ໂອ້ ຊື້ມອງຊື້ເບັດກໍພໍໄດ້ກິນຢູ່ໄດ໋ ໄດ້ຢູ່ໄດ໋ ໄປແລ້ວກໍ ຖືວ່າລົມມາໄດ້ກໍຈົນເປັນຊົ່ວໂມງ 2 ຊົ່ວໂມງ ແບັດຈົນໝົດພຸ້ນແຫຼະເນາະ ຄວາມຄິດຮອດຫັ້ນນະ ລົມດຽວກໍລົມເຫິງໄດ໋. ນັ້ນແຫຼະ ຄວາມເຫິງຫັ້ນນະ ຄວາມຄິດຮອດຫັ້ນນະ ຈະດັບ ອັນນັ້ນແຫຼະ ເຂົາວ່າຊົ່ວໂມງ 2 ຊົ່ວໂມງພຸ້ນແຫຼະ ຮອດສອງມື້ມີໂທແລ້ວ ລະວິນລະວອນໂລດໃດ໋ ໂທ້ ກໍຮອດ ກໍຮອດ ກໍຮອດໂລດລະ ໂຢ ເຮີ້ຍ ຕັ້ງ 43 ປີເນາະ ມີເຫັນດຽວແຕ່ເຫິງໆ ຮອດມື້ໜຶ່ງສອງມື້ມີໂທແລ້ວ ເຈົ້າບໍ່ຈັກແນວຊິເຮັດພຸ້ນແຫຼະເຮີ້ຍ ມີຈັກອະ ໃຫ້ຫາເຂົ້າໃຫ້ກິນແລ້ວກໍໄດ້ ຈົນໝົດຫົນທາງເລີຍລະວ່ານະ ຄືວ່າຊິຕິດຕໍ່ຫາບໍ່ໄດ້ເລີຍນະ ນ້ອງຊາຍລາ ນ້ອງຊາຍລາຫາເຂົ້າໃຫ້ກິນ ມາໄຂ່ ໄຂ່ແລ້ວໄປຊູດນຳເຂົາແລ້ວ ຊູດໄດ້ມັນ ແມ່ໃນຄູ່ນະ ຊູດແລ້ວ ໂອ້ຍ ບັກອ້າຍຈະຕາຍອະໄດ້ ບາດຳເອີຍ ມັນຈະຂໍກິນເຂົ້າ ນີ້ແຫຼະຈັ່ງອາຍຸຍືນເນາະ ດີແລ້ວແຫຼະ ອາຍຸຍືນ ສຸຂະພາບແຂງແຮງທັງສອງ ໄປຫາເຂົ້າໃຫ້ກິນລະ ໂຢຍ ຢ່າຄູ່ຢ້ານດຳແລ້ວເນາະ ຝາກໄປນຳນາງທໍລະນີ ແລ້ວມັນກໍລະວິນລະວອນ ແລ້ວມັນກໍຄົງຮອດເອື້ອຍຄົງຮອດນ້ອງລະ ວັນນີ້ນະ ມັນກໍດີ ນາງພີກໍຄົງຮອດລະ ໂຕເຮືອນເກົ່າແກ່ດັ້ງເດີມນະມ້າງແລ້ວບໍ່? ໂອ້ຍ ຈົນມີເຫັນ ມ້າງແລ້ວເນາະ ແຕ່ເຫິງເນາະ ຈົນມີເຫັນແລ້ວ ຂະໜາດໂຕນີ້ຍັງເກົ່າແກ່ ຍັງເອົາຂວານທະແຕ່ກີ້ເລີຍນີ້ ແມ່ນແລ້ວ ຊິເອົາໄປຊັ້ງແຕ່ໂຕນັ້ນເນາະ ອັນນີ້ກໍຄັນໄດ້ເຮືອນໃໝ່ກໍຢ້ານມ້າງ ເຊັ່ນໜຶ່ງຄົນແລ້ວ ນີ້ກໍເກືອບມ້າງນະ ໄດ້ເຮືອນຫຼັງນັ້ນແລ້ວ ເວົ້າບໍ່ໄດ້ອີກໂຕນີ້ກະ ເຮືອນລູກສາວ ເຮືອນປ້າເຮືອນລຸງຍັງມີໄດ້ໃດ ໂອ້ຍ ໂຕນີ້ກໍບໍ່ເຍອະແລ້ວ ພໍຢູ່ຢູ່ໄປແລ້ວ ເຮືອນລູກສາວນະ ເພິ່ນໄປຫາເພິ່ນແຕ່ໄທ ທະ ສອງຄືນ ສາມຄືນ ໄດ້ສອງເສົາ ໄປນອນທະນະ ທະເສົາຜູ້ດຽວໄດ ທະເສົານີ້ເນາະ ໂອ້ ຍັງນ້ອຍ ອັນແມ່ຈູ້ນີ້ ອັນອຸ້ມລູກກິນນີ້ນະ ໃຫຍ່ກວ່ານີ້ໜ້ອຍໜຶ່ງ ອັນທະເສົາເອີ້ນອັນນີ້ນະ ອັນນີ້ນະບໍ່ ໄປນອນທະ ໄດ້ລູກ ເທີສີ່ຫ້າຄືນ ສີ່ຫ້າຄືນນະມາ ເສົາໄມ້ແດງເບິດບໍ່ນີ້ ອັນໄມ້ແດງເບິດໃດ ເມື່ອໄປແຕ່ເຮືອນນ້ອງພີ້ນະ ເພິ່ນຈະໄປຫາລາແລ່ນລາວນະ ພໍໄດ້ກິນເນາະ ສັດປ່າບ້ານເຮົາກັນເນາະ ພໍໄດ້ກິນ ໄດ້ເທື່ອໜຶ່ງ ອັນນັ້ນໝາ ໝາຜ່ານນະ ເຂົາໄດ້ລະ ເຂົາໄດ້ ຂຶ້ນໄປ ຂຶ້ນໄປຜາພຸ້ນບໍ່? ໄປທາງດົງ ໂອ້ຍ ຜາແລ້ວມັນໂຈະໂພລ ໂພລນີ້ ຕ້ອງໄກໆ ຕາມດົງເນາະ ໄປແລ້ວ ມື້ນີ້ໄດ້ກັບມາບໍ່? ກັບ ເສຍດາຍເຮົາມາບໍ່ທັນເນາະ ຊັ້ນໄປ ໄປນັ້ນແຫຼະ ຢູ່ໄປເບິ່ງຢູ່ ຢູ່ໄປເບິ່ງຢູ່ ຊ່ອງໂທ ນະ ບັດນີ້ໄດ້ພາເຂົ້າຕ້ອນຮັບຢ່າງດີເນາະ ບັດນີ້ເນາະ ໝົດຈອກແດງ ໄປອັນນ່າເຮືອນ ບ້ານເຮືອນຜູ້ໄທແນວນີ້ໄດ໋ທຸກຄົນເລີຍ ກະຢ່າປະຕິເສດ ປະຕິເສດບໍ່ເປັນ ເຮົາກໍໄດ້ ເອົາ ມາກິນເຂົ້ານຳດຽວ ກິນເຂົ້ານຳດຽວ ປະຕິເສດບໍ່ໄດ້ແລ້ວນີ້ກະ ເພາະວ່າຂ້າເວກກະຂ້າບໍ່ໄດ້ແລ້ວ ເປັນໄດ້ກິນແນວເລີກອະ ເຫຼົ້າຂາວທຸກຄົນ ຮີດຜູ້ໄທເຮົາໄປເຈີກໍມີເຄີຍຂາດ ຕ້ອນຮັບເຫຼົ້າຂາວ ຜ່າເຂົ້າ ລອງກ່ອນເລີຍທາງນັ້ນນະ ຊິມມັນກ່ອນລະ ຊຶມແນ່ນອນມື້ນີ້ເນາະ ຊຶມແລ້ວນີ້ ຕິ ໝົດສອງແປັງພຸ້ນເນາະ ສອງກວດ ຈອກ ຈອກມືດຊະເນາະ ແລະຕ້ອງໄດ້ຮັບລະຮີດຜູ້ໄທພີ່ນ້ອງເອີຍ ນີ້ເຂົ້າໜຽວພີ່ນ້ອງ ຕຳເອົາບໍ່ລະສີເອົານີ້ເຂົ້ານີ້ ໂອ້ຍ ເຂົ້າອັນນັ້ນ ມັນຈະເອົາ ສີເອົາເນາະ ໝົດຖົງເລີຍ ເອົາກ່ອນເນາະ ຢູ່ດີມີແຮງ ໂອ້ຍ ຢູ່ດີມີແຮງ ມີກິນ ໃສ່ໃຈຈິງນະ ເອົາໝົດຖົງ ໂອ້ຍ ບໍ່ເປັນຫຍັງດອກ ກິນນີ້ກໍກິນ ພໍ່ດວງບ້ານນາ ປາໂຕເນາະ ທຸກຄົນນີ້ ຂີ້ງໍຕ່າງແລ້ວ ຂີ້ງໍຕ່າງແລ້ວນີ້ ເຫັນຢູ່ບໍ່ ອ້າວ ຂອງເງິນອ້າຍຈາກແມວ ໂອ້ ແຫ້ງຂະໜາດເນາະ ແຫ້ງຂະໜາດ ຕົ້ມເອງບໍ່ນີ້ນະ ແມ່ນນະ ໂອ້ ຕົ້ມເອງເລີຍ ເຫຼົ້າໝໍ້ນ້ອຍ ເຫຼົ້າໝໍ້ນ້ອຍເລີຍ ຕົ້ມເອງເລີຍໄດ ເຫຼົ້າໝໍ້ນ້ອຍໄດ ໂອ້ ຊື້ແປ້ງຕະຫຼາດຊື້ ພໍດີເວົ້າໄຫຼ ຄຳຄູນເດີ ເຈົ້າທີ່ເຈົ້າທາງ ລູກຫຼານໄດ້ຢູ່ດີມີແຮງ ຢູ່ດີມີແຮງ ໄປນຳຂາມານຳແຂງ ເຈັບໄຂ້ ເຈັບອີ່ເລັດປ່ວຍຕີນໄດ້ບາດນີ້ໄດ້ ອັນນີ້ເຂົ້າໄຮ່ບໍ່ນີ້ນະ ຜູ້ໄທກໍມີ ຄັນບໍ່ມີເຫຼົ້າໄຮ່ ຝົນຕົກຫ້ຳ ຝົນຕົກຫ້ຳເນາະ ນ້ຳຢູ່ໂທມຄັນ ແລ້ວກໍມັ່ງແລ້ວບາດນີ້ ໄປຕະ ຕະນະໂລ ຕະກ່ຽວເຂົ້າໝົດຖົງ ນ້ຳຖ້ວມ ແມ່ນແລ້ວ ເງິນ ເປີດກິນບໍ່ ໄດ້ ແລ້ວ ນີ້ນະ ດຽວກໍເອົາເບິ່ງ ຄົນຈອງນີ້ມີຢູ່ ຕົ້ມປາບັກແຊບໆ ຄັກ ມາເດີ ອີປ້າເດີ ກິນດຽວນະ ເຂົ້າລຸໆຫຼານໆເດີ ກິນບໍ່? ປາດເດີ ຮ້ອນທ້ອງຈາວໜຶ່ງບັດນີ້ ໂອ້ ບໍ່ກິນກໍບໍ່ໄດ້ ເຈີເຫຼົ້າ ຂະໝັ້ງເດ້ ດີແລ້ວ ບ້ານໄຂ່ໄກ່ຊອນ ເອົາຢາມາແປງໄດ້ເນາະ ເພິ່ນກໍເຂົາ ອັນນັ້ນເທົ່າໃດ ເຫຼົ້າໄຮ່ເນາະ ເຫຼົ້າໄຮ່ໄດ ໄປແຖວນັ້ນກິນເຫຼົ້າໄຮ່ ແຖວບາງບ່ອນນີ້ເຢັນຈະຂັນ ໂອ້ ບໍ່ກິນກໍບໍ່ໄດ້ຢ້ານ ຂະໝັ້ງເລີຍເນາະ ຂະໝັ້ງຢ້ານ ບໍ່ເຄີຍເຫັນເຢັນຈະຂັນ ບໍ່ໄດ້ເຈີ ໂອ້ຍ ເຂົານັບຖືແຕ່ເຮົາ ອັນ ເຢັນຈະຂັນ ໄຂ່ລະບໍ່ນັ້ນນະ ອັນ ແຕ່ເຂົາຫັນລະໄຮ່ລະ ເອົາໄມ້ຂັນນະ ເອົາໄມ້ຂັນປົດປາໄຮ່ ເຈົ້າປົດໄດ້ກໍ ກິນໂລດ ກິນຢາກິນນີ້ ປາ ເຮົາຄືກັນ ແລ້ວກິນແລ້ວກໍມາ ກິນແລ້ວກໍມາ ສົບກັນນະພີ່ນ້ອງ ເອົານະທຸກຄົນ ກະສຳລັບຄລິບວິດີໂອນີ້ ເຮົາຈະໄດ້ປິດພຽງສ່ຳນີ້ກ່ອນນະທຸກຄົນນະ ດຽວພົບພໍ້ກັນໃໝ່ໃນຄລິບວິດີໂອໜ້າເນາະ.